ພອຍກະຊິພານ້ອງໆໄປຫາດອີ່ຫຍັງເຕົ້າ ຫາດບ້ານໄຮ່ຫວາ? ໃຊ່ແລ້ວ. ແມ່ນ ໄປຫາດບ້ານໄຮ່ພີ່ນ້ອງ. ອັນນີ້ກໍຈະເປັນນ້ອງມັດ ສະບາຍດີ. ໄປບ້ານຕາດນຳ ຕາດມົງໄຄ. ສະບາຍດີ. ນ້ອງໃຫຍ່. ພວກເຮົາກໍຊິພາກັນອອກໄປເດີນທາງໄປຫາດເນາະພີ່ນ້ອງ. ຕອນນີ້ກໍໄປກັບອ້າຍຕ້ອມ ແລ້ວກໍເອື້ອຍຈ້ອຍ. ຕອນນີ້ເຮົາກໍກຳລັງອອກເດີນທາງພີ່ນ້ອງ. ນີ້ຈະເປັນເອື້ອຍຈ້ອຍ ອ້າຍຕ້ອມ. ກະເປົາກັນນ້ຳກໍມີຕິດດົງນະ. ຄືນ້ຳອຸ່ນນະ. ມີເຫງາ. ດຽວໄປພົບກັນທີ່ຫາດບ້ານໄຮ່ພີ່ນ້ອງ. ນີ້ ແມ່ປະຊຸມເດີນແຖວໃນ ຈຸດນີ້ສະພາບ ໄປຖ່າຍຂ້າງຫຼັງ ລົງໄປຈອຍ ລົງໄປຖ່າຍຂ້າງຫຼັງ. ງຸບງັບ ງຸບງັບ. ຖ້າຈອຍຂັບລົດກໍບໍ່ເປັນອີກ. ຂັບບໍ່ຮຽນເນາະ ຮຽນມັນກໍເປັນ. ເມື່ອຍຕາແລ້ວ. ນີ້ຈະເປັນສະພານ. ນີ້ ຕຽມ ຕຽມ. ວ້າວນີ້ ຕິດອັນນີ້ ຕິດດອກໄມ້ນີ້. ຕອນເກືອບຕົກເລີຍ ເຫັນບໍ່? ນີ້ຜູ້ສາວເມືອງໄຄ ເສັ້ນທາງຂີ້ຝຸ່ນແຮງ. ເສັ້ນທາງແບບຂີ້ຝຸ່ນ. ເບິ່ງຂ້າງຫຼັງ ພີ່ນ້ອງເອີຍ ທາງຫຼັງກໍບໍ່ເຫັນຄົນເລີຍ. ເບິ່ງວ່າຂ້າງຫຼັງນີ້ນະ. ຂີ້ຝຸ່ນ ຂີ້ຝຸ່ນ. ເຫັນວ່າຂ້າງໜ້າກໍບໍ່ຍອມເລັ່ງລົດເນາະ. ມັນເລັ່ງໄປບໍ່ໄດ້ເດ້ ມັນຕ່ຳ. ຈະຂີ່ລົດຈັກແລ້ວແມ່ບໍ່ໄປ. ຊິເຈາະສະຫຼຸບກລັບອະ. ອ້າຍຕ້ອງລະວັງເລີຍ ມັນລົມແຮງ. ຈອດກ່ອນບໍ່? ຈອດໃຫ້ເຮົາໄປໄກໆກ່ອນບໍ່? ບໍ່ເຫັນແລ້ວພີ່ນ້ອງ. ຄືບໍ່ໄປ ມັນຈອດ. ກະພາກັນມາຮອດບ້ານ ບ້ານຫຍັງວະ ບ້ານທອກແລ້ວພີ່ນ້ອງ ຄົນຫຼາຍເລີຍ ເລິກແຮງ. ສອງສາວ ອັນນີ້ຈະເປັນເອື້ອຍຈ້ອຍ. ດຽວນ້ອງພອຍກໍຊິລົງໄປຫຼິ້ນນ້ຳເດີພີ່ນ້ອງ. ຄົນບັກຫຼາຍໆເລີຍ. ອ້າຍຕ້ອມກໍຢູ່ບ່ອນອັນວົງດົນຕີພຸ້ນລະພີ່ນ້ອງເອີຍ ເພິ່ນກຳລັງຖ່າຍຄລິບຢູ່ເນາະ ສ່ວນນ້ອງໆກໍຊິພາກັນມາຫຼິ້ນນ້ຳ. ນ້ຳນັ້ນເຢັນໃສແຮງພີ່ນ້ອງ. ຈາກບ້ານອີ່ຫຍັງວະ າກັນມາຫຼິ້ນ ມາຊົມວິວອັນ ບ້ານ ຫາດບ້ານໄຮ່ ບ້ານໄຮ່ນາແດນເນາະ.